ສະບາຍດີທຸກຄົນເນາະ. ຊ່ວງນີ້ຈໍມາຫຼາຍເດີ ຊ່ວງນີ້ເດີ. ນີ້ ໄດ້ປ່ຽນຈໍດີຊ່ວງນີ້. ໂອ້ ຈໍມາຫຼາຍພີ່ນ້ອງເອີຍ. ນີ້ໆໆ ກໍບໍ່ມີຫຍັງດອກ ຈໍກໍສ່ຳເກົ່ານີ້ລະ ສ່ຳໄປສ່ຳມານີ້ແຫຼະ. ລູກຄ້ານີ້ຈື່ໜ້າໝົດແລ້ວເນາະ ເພິ່ນໃຊ້ລຸ້ນໃດລຸ້ນໃດຈື່ໝົດແລ້ວເນາະ ເພາະວ່າລູກຄ້າເກົ່າຂາປະຈຳເຮົານີ້. ນີ້ ນ້ອງເອີຍ ນີ້ ຈໍນີ້ ນັ່ງຖ້າເອົາເລີຍ. ຜູ້ໃດມາປ່ຽນນັ່ງຖ້າເອົາເລີຍນີ້ເດີ. ຈໍລ້ວນໆເດີ ເປັນກັບ ເປັນກັບມັນເດີ ເດີ. ມາທຸກມື້ນີ້. ສະພາບເນາະ ຮົກ ພີ່ນ້ອງເອີຍ ຮ້ານຮົກຫຼາຍນີ້ ສະພາບເນາະ. ຮົກຫຼາຍ ຈໍເດີ ເປັນກັບ ເປັນກັບເດີ ນັ່ງຖ້າເອົາເລີຍເດີ. ໃຜສົນໃຈເນາະ ມາປ່ຽນຈໍລາຄາກັນເອງເນາະ. ນີ້ ເຄສຫຍັງກໍມີຫຼາຍເນາະ ຮົກ ຮົກ ຮົກເນາະ ສະພາບນີ້. ມືຖືມືໜຶ່ງມືສອງກໍມີເດີ ບໍ່ແມ່ນມີແຕ່ຈໍເດີເນາະ. ປ່ຽນບໍດີ້ຫຍັງກໍມີເນາະ ປ່ຽນກັບເນາະ ກັບຫຼັງກັບທາງໜ້າເນາະ. ນີ້ ເຄສກໍຫຼາຍເນາະ ນີ້ ມືຖືກໍຫຼາຍຢູ່ເດີ ນີ້ເດີ ມີມືໜຶ່ງມືສອງ. ນີ້ໆ ດົນໆຊິຖ່າຍໃຫ້ເບິ່ງເນາະ ດົນໆຖ່າຍໃຫ້ເບິ່ງ. ມີເມົາ ມີຫຍັງ ມີເບີເນາະ ມີຮອນເນີເນາະ ມີຫຼາຍ. ປ່ຽນໜ້າຈໍທັງ ນັ່ງຖ້າເອົາເລີຍເດີ. ປ່ຽນຄອນຊອກຄອນຊາກກໍຖ້າເອົາເລີຍຜູ້ດຽວເນາະ ມີແຕ່ 3-4 ນາທີເດີ. ບັນດາເຄສເນາະ ຫາຍາກໆ ມາທາງພີ້ ຫາຍາກ ຫາບໍ່ເຫັນບໍ່ມີເນາະ ເກົ່າໃໝ່ມີໝົດ. ນີ້ ສະຕັອກໄວ້ແບບຫຼາຍໆເລີຍ ນີ້ເດີ. ໃສ່ຊອກໃສ່ຊາບ ສະຕັອກໄວ້ແບບຫຼາຍໆເນາະ. ບັນດາເຄສໄອຟອກ ໄອໂຟນເນາະ ສະຕັອກໄວ້ໃຫ້ແບບຫຼາຍໆເລີຍ. ນີ້ເດີ ດົນໆອັບເດດເທື່ອໜຶ່ງເນາະ ເຄື່ອງມາໃໝ່ຕະຫຼອດນີ້. ເຄສໄອຟອກ ໄອໂຟນ ມືຊອກມືຖືນີ້ຍັງຫຼາຍເນາະ. ເຄສລຸ້ນຫາຍາກມາໂລດເນາະ ຮັບຮອງວ່າບໍ່ພາດເນາະ. ເຂົ້າມາແລ້ວຕ້ອງໄດ້ເສຍເງິນເນາະ ບໍ່ໄດ້ກັບຕົວເປົ່າ ຕ້ອງມີເນາະ ຕ້ອງມີ. ຈໍກໍມີເດີ ຈໍເດີ ກັນຕອກກັນແຕກລຸ້ນດີຕິດໃຫ້ນີ້ ຄິງຄອງທັງໝົດລະນີ້. ກັນແຕກກັນນີ້ ລຸ້ນດີເດີ ນີ້ເດີ ຕົວທັອບ ຕົວທັອບຕົວນີ້ເນາະ ນີ້ເນາະ. ຮົກ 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 ນີ້ ສະພາບເນາະ ຮົກຫຼາຍ ນີ້ນະ ຫຼາຍເດີພີ່ນ້ອງເດີເນາະ. ເປັນກັນເອງ ບໍລິການເປັນກັນເອງ. ພວກແມັມໂຫຼດເພງໂຫຼດຫຍັງກໍມີເດີ ນີ້ເດີ ໂຫຼດເພງໃຫ້ເລີຍ ຊື້ແມັມໂຫຼດເພງໃຫ້ເລີຍ. ສາຍຈອກ ສາຍແຈັກ ສາຍສາກເນາະ ພວກອັນນີ້ ພວກສະຕິກເກີ ຄີບອດ ແມ່ນຫຍັງເນາະ ມີເດີ ເຄື່ອງຄອກ ເຄື່ອງຄອມ ນີ້ ຫົວຄຸມ ຈູນຫົວຄຸມກໍມີເດີ ນີ້ເດີ ຢູ່ນີ້ເດີ ຄຸມລາວ ຊ່ອງບໍ່ມີຊ່ອງຫາຍ ຈູນໄດ້ເນາະ ຢູ່ບ່ອນດຽວ ຮ້ານລຸງຂວັນເນາະ ຮ້ານລຸງຂວັນ ຫຼືຊິເອີ້ນຮ້ານອາວຂວັນກໍໄດ້ເດີ ລຸງຂວັນ ອາວຂວັນໄດ້ໝົດ ຫຼືອາຈານຂວັນເນາະ. ຕະຫຼາດພຸດທະວົງເນາະ ເມືອງຍົມມະລາດເດີ. ຖ້າເອົາ ຖ້າເອົາເນາະ ແຕ່ວ່າບາງເທື່ອລູກຄ້າຫຼາຍໄດ້ຖ້າ ໄດ້ລໍຖ້າເດີ ມັນຫຼາຍຄົນເນາະ ຫຼາຍຄົນ. ນີ້ກໍຫາກໍເຊົາເມື່ອຍນີ້ ໄດ້ມາຖ່າຍຄລິບ ພີ່ນ້ອງເອີຍເນາະ ອັບເດດເນາະ. ຍົມມະລາດເດີ ຢູ່ຕະຫຼາດໃນນີ້ ຕະຫຼາດພຸດທະວົງຢູ່ທາງໃນເດີ ຕິດຮ້ານເສື້ອຜ້າເດີ ບ່ອນມັນໃກ້ກັບບ່ອນເພິ່ນຖືກເລກ 400 ລ້ານກີ້ນີ້ແຫຼະເນາະ. ນີ້ລະ ຈໍແລ້ວນີ້ ເປັນກັບ ເປັນກັບນີ້ ຈໍເນາະ. ແລ້ວກໍບັນດາສາຍສາກ ກົ້ນສາກກໍມີເດີ. ເອົາ ອັບເດດສ່ຳນີ້ກ່ອນນີ້ ບາຍບາຍເນາະ ຂອບໃຈເດີທຸກຄົນເດີ ແວ່ເບິ່ງເດີ.